ບ້ານສະແລນ ຄຸ້ມສະແລນ. ຕອນນີ້ເຮົາເດີນທາງມາຮອດບ້ານສະແລນ ຄຸ້ມສະແລນແລ້ວເນາະ. ຈະມີທາງດຳແດ່ ທາງແດງແດ່ທ່ານຜູ້ຊົມ. ຄຸ້ມສະແລນນີ້ຫ່າງຈາກຕົວເມືອງເຊໂປນ ໜ້າຈະປະມານ 80 ກິໂລ ປະມານນັ້ນແຫຼະທ່ານຜູ້ຊົມເນາະ. ເຂດນີ້ສູງ ເຮົາຂຶ້ນມາເຂດນີ້ສູງ ເຂດນີ້ຝົນຕົກ ຢາກວ່າຕະຫຼອດທ່ານຜູ້ຊົມ. ໜາວກໍໜາວກວ່າໝູ່ ຖ້າຝົນກໍຝົນກວ່າໝູ່. ເຮົາເຂົ້າມາເຂດນີ້ກໍຈະ ເຂດນີ້ເພິ່ນນິຍົມປູກຕົ້ນໝາກກາເຟເດ້ທ່ານຜູ້ຊົມເນາະ ຕົ້ນໝາກກາເຟນະ. ນີ້ອ້ອມຂ້າງນີ້ຕົ້ນໝາກກາເຟທັງໝົດລະ ຕົ້ນກາເຟທັງໝົດ ຕົ້ນກາເຟກັບຕົ້ນ ເອີ້ນຕົ້ນຫຍັງ ຕົ້ນຊາ ຕົ້ນ ເຂົາເອົາໃບມັນໄປຕົ້ມນ້ຳກິນ ຄົນເຂດນີ້ນະ. ສັງເກດດິນເດີທ່ານຜູ້ຊົມ ດິນເຂົາເຈົ້າຈະແດງໆແບບນີ້. ດຽວເຮົາພາເລາະກ່ອນໜ້ອຍໜຶ່ງເນາະ ເຮົາຢາກເຫັນມຸມຕອນທີ່ຊາວບ້ານເພິ່ນເກັບໝາກກາເຟທ່ານຜູ້ຊົມ. ໝາກກາເຟເຂດນີ້ຂາຍໃຫ້ກັບຊາວຫວຽດນາມ ກິໂລໜຶ່ງ 40,000 ດອງເນາະ. ບ່າວຈ້ອຍພາທຸກຄົນເລາະຂຶ້ນມາອີກກ່ອນທ່ານຜູ້ຊົມເນາະ. ມີໂຮງຮ່ຳໂຮງຮຽນເດ້ແຖວນີ້ ເຂດເດ້ເປັນເຂດສະແລນ ຊິວ່າຈຸດສຸມກໍວ່າແມ່ນ. ເຮືອນຊາວບ້ານເພິ່ນ ທັງກ່ຽວເຂົ້າທັງອັນນັ້ນແຫຼະຊ່ວງນີ້. ອັນນີ້ເຂົາເອີ້ນຂົວຈົມທ່ານຜູ້ຊົມເນາະ ສະພານຈົມ ທິວທັດງາມເດ້ແຖວນີ້. ທາງນັ້ນນ້ຳຕົກ. ຂົວຈົມ. ເສັ້ນທາງນີ້ອອກຊາຍແດນຫວຽດນາມ ໄປຈຸດສຸມລາໂກທ່ານຜູ້ຊົມ. ໄກເດ້ຈຸດສຸມລາໂກນີ້ ມີໂອກາດບ່າວຈ້ອຍຈະໄປຈຸດສຸມລາໂກ ໄປຖ່າຍໃຫ້ທ່ານຜູ້ຊົມເບິ່ງ. ນີ້ເລາະໆແຄມທາງ ແລ້ວກະຂໍອະນຸຍາດຂີ່ລົດເດີທ່ານຜູ້ຊົມເນາະ. ດິນເຂົາເຈົ້າເປັນດິນແດງໆແບບນີ້ເດ້ທ່ານຜູ້ຊົມນີ້ ດິນທາງ ດິນເຫັນບໍ່? ແຕ່ວ່າປູກໝາກກາເຟໄດ້ເນາະ. ຢາງໂບງ ໝາກກາເຟ. ຕອນນີ້ກຳລັງສ້າງຄອບຄົວໃໝ່ບໍ ກຳລັງເຮັດ. ໂອ້ ນີ້ ຮືເຂົ້າຮືນ້ຳເລີຍເນາະ. ເຂົາກຳລັງກ່ຽວເຂົ້ານາແຊງ. ໂອ້ ຊາວບ້ານໃຊ້ລົດໃຊ້ຖະໜົນໄວເນາະ. ນີ້ນາແຊງທ່ານຜູ້ຊົມ ກຳລັງກ່ຽວ ກຳລັງສຸກ. ປາໂຕ ເຂົ້າໜ້າຈະກຳລັງໃກ້ຊິສຸກແລ້ວທ່ານຜູ້ຊົມ. ແຖວນີ້ເຂົາເຮັດນາແຊງເດ້ທ່ານຜູ້ຊົມເນາະ ນາແຊງກັບນາປັງຫັ້ນເນາະ. ຂຽວງາມ ອຸ້ມຊຸມ. ອັນ ນີ້ບ້ານບູດທ່ານຜູ້ຊົມເນາະ. ເສັ້ນທາງເດີນ ເສັ້ນທາງຕໍ່ໄປແມ່ນໄປຈຸດສຸມລາໂກ ຍັງອີກປະມານ 10 ກິໂລ ຈຸດສຸມລາໂກ ເປັນຢູ່ສູງກວ່າໝູ່ ຈຸດສຸມລາໂກນີ້ ໜາວກໍໜາວ ຝົນກໍຝົນ. ໄປໃສເດ້ແມ່ໃຫຍ່ນີ້ເນາະ? ພໍຈຸແລະ ອິດກອນປຽດ. ອິດກອນປຽດ ໄປເອົາໄອ້ລູກກ້ວຍ ປູກກ້ວຍ ປູກກ້ວຍ. ນ້ຳລິນ ນ້ຳລິນໄຫຼມາຈາກພູເຂົາ ຕໍ່ມາຈາກພູເຂົາເດີທ່ານຜູ້ຊົມ ບໍ່ໄດ້ປິດເລີຍ ຄືວ່າໄຫຼຕະຫຼອດ 24 ຊົ່ວໂມງ ແລ້ວກໍຕະຫຼອດແລ້ງຕະຫຼອດຝົນ ຕໍ່ມາຈາກພູເຂົາ ພູເຂົາສູງໆພຸ້ນລະທ່ານຜູ້ຊົມ. ຊາວບ້ານເພິ່ນໄປຕໍ່ເອງ ແຕ່ວ່າງົບທໍ່ນ້ຳນີ້ແມ່ນທາງພາກລັດເພິ່ນສົ່ງໃຫ້ເນາະ. ບ້ານສວນ ບ້ານສວນ ບໍ່ໄດ້ໄປໄຮ່ໄປສວນບໍ່? ໄດ້ຍິນສຽງບ່າວຈ່ອຍເວົ້າ ເພິ່ນກໍລົງມາເບິ່ງ. ເອົາ EP ນີ້ພາເລາະ ສົມກັບຊື່ຊ່ອງເນາະ ພາເລາະພາທ່ຽວຊົນນະບົດລາວ. ບໍ່ເຫັນຮອຍລົດເຂົ້າໄປເນາະ. ໂອ້ ທາງ ດິນເຂົາເປັນດິນແດງເລີຍ ດິນດາກ ຕົ້ນໝາກກາເຟມັນອອກ. ມີການເກັບກ່ຽວຢູ່. ໂອ້ ບ້ານນີ້ກໍໃຫຍ່ໂຕເດ້ບ້ານ ບ້ານສວນ ສະບາຍດີ. ເຮັດຫຍັງແມ່ເຖົ້າ? ຈັກຕອກ? ເອີ້ນຈັກຕອກ? ຕອກກະຍັງ. ໂອ້ ເຮັດກະຍັງບໍ່? ເຮັດກະຍັງຂາຍ? ບໍ່ຂາຍ ກໍເຮັດກະຍັງ. ເຮັດກະຍັງເອງ? ເຮັດເອງ. ບໍ່ເຫັນເຂົາຕາກໝາກກາເຟເນາະ ສະແດງວ່າເຂົາຂາຍໝົດແລ້ວໝາກກາເຟປີນີ້. ຂາຍໝົດແລ້ວເນາະ. ກາເຟ ໝົດຂາຍແລ້ວ. ບ້ານເຂົາເປັນດິນແດງເລີຍ ບ້ານເຂົານະ. ອັນນີ້ບ້ານໃໝ່ວັງເລິກເນາະ. ບ້ານໃໝ່ວັງເລິກ ທ່ານຜູ້ຊົມ ເມືອງເຊໂປນ ແຂວງສະຫວັນນະເຂດ. ໄດ້ຍິນແຕ່ສຽງເດັກນ້ອຍເນາະ. ໂອ້ ຄືຝົນຊິຕົກອີກ. ບ້ານໃໝ່ວັງເລິກ. ດຽວບ່າວຈ່ອຍພາເລາະຊົມເບິ່ງເຮືອນຊານເພິ່ນເນາະ. ດິນເຂົາເຈົ້າແດງເລີຍທ່ານຜູ້ຊົມ ແຕ່ວ່າແຖວນີ້ນິຍົມປູກໝາກກາເຟເປັນຫຼັກເລີຍ ປູກໝາກກາເຟນີ້. ແຖວນີ້ໃຊ້ໄຟຟ້າມາແຕ່ຫວຽດນາມພຸ້ນລະ ຕໍ່ມາ. ໂອ້ ເອີ້ນເອົາດີກວ່າໝານະ. ອາເຢີ ແໜ ແຖວນີ້ຢ້ານແຕ່ໝາ. ໂອ້ ຕົ້ນໝາກກາເຟນີ້ເປັນດອກເປັນຫຍັງໝົດແລ້ວທ່ານຜູ້ຊົມ. ເຂົາປິດໝົດແລ້ວ ຂາຍໝົດແລ້ວ. ຢ້ານແຕ່ໝາລາວ. ສະບາຍດີເດີ ສະບາຍດີ ບັນຊວນ. ເຈົ້າ ເຈົ້າ ເກັບກ່ຽວໝາກກາເຟ. ໂດຍ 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 ໄດ້ຫຍັງກິນເຈົ້າ? ກາເຟຂາຍໝົດແລ້ວບໍ່ປີນີ້? ໂອ້ຍ ບໍ່ມີກາເຟ ກາເຟກໍບໍ່ມີ ຢູ່ບ້ານນີ້ກໍມີຫັ້ນແຫຼະ ເຮົາກໍບໍ່ມີ. ໂອ້ ຫາກໍຊື້ລົດໄຖອອກມາໃໝ່ບໍ່? ລົດໄຖໝູ່ຊື້ໃຫ້ ມີເງິນ. ໂດຍ ໂດຍ ໂດຍ. ງຽບເນາະ ຄົນໃນບ້ານເນາະ. ຈັກເຂົາໄປໃສໝົດແລ້ວ ໄປໄຮ່ໄປສວນບໍ່? ໂອ້ ຊາວບ້ານງຽບເດ້ແຖວນີ້ທ່ານຜູ້ຊົມ. ໜ້າຈະເປັນເພາະເບ້ຍໝາກກາເຟເດ້ທ່ານຜູ້ຊົມ. ໂອ້ ນີ້ເດ້ທ່ານຜູ້ຊົມ. ເພາະເປັນທົ່ງເປັນທົ່ງແບບນີ້ເດ້. ນິຍົມປູກໝາກກາເຟ ໝູ່ບ້ານນີ້ຫຼາຍ ເຂົາເຈົ້າປູກ ປູກເປັນໄຮ່ ປູກເປັນສວນ ແຕ່ວ່າທຸກຄົນຕ້ອງມີ ຄັນຜູ້ໃດມີທີ່ດິນເຂົາກໍຈະປູກ ຂາຍໃຫ້ກັບພໍ່ຄ້າຊາວຫວຽດນາມ ຂາຍອອກພຸ້ນເລີຍ. ຍັງອີກບໍ່ປະມານບໍ່ເທົ່າໃດກິໂລກໍຮອດແລ້ວ ຊາຍແດນລາວຫວຽດນາມ. ແຕ່ເຮົາກໍໜ້າຈະບໍ່ໄດ້ໄປຮອດພຸ້ນດອກ ແຕ່ເຮົາໄປໃກ້ໆເອົາ. ເຮືອນຊານເຂົາເຈົ້າກໍປຸກແບບນີ້ ກໍແປງ ປັບແປງທີ່ດິນຂອງໃຜຂອງລາວ. ເຮົາມາຊ່ວງລອບບ່າຍນີ້ ເຂົາເຈົ້າຈະໄປໄຮ່ໄປສວນໝົດ. ອັນນີ້ແມ່ນຢາງໂບງເດີທ່ານຜູ້ຊົມ ຢາງໂບງ ປູກເປັນຕົ້ນ ເອົາເປືອກມັນ ຖາກເປືອກມັນມາຕາກແດດຂາຍເປັນກິໂລອີກ ອັນນີ້ເນາະ. ຕົ້ນກາເຟນັ້ນທ່ານຜູ້ຊົມ. ເປັນໝູ່ບ້ານຊົນນະບົດ ເຂດຊາຍແດນລາວຫວຽດ. ເຈົ້າ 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 ເຊີນແຊບ ແຊບ ຜູ້ຢູ່ເຮືອນເອີ້ນກິນເຂົ້າ. ໂອ້ ນ້ຳສາງບູຮານ ໜ້າຈະຍັງໃຊ້ໄດ້ຢູ່ ແຕ່ໜ້າຈະປ່ອນໄດລົງໄປແລ້ວ. ເຮືອນຊານບູຮານເດ້ທ່ານຜູ້ຊົມ. ເຮືອນເກົ່າ ເຮືອນແກ່ ເຮືອນດັ້ງ ເຮືອນເດີມ ໂອ້ ຫຼາຍປີແລ້ວ. ເຮືອນຊານເພິ່ນທ່ານຜູ້ຊົມ. ນີ້ເສັ້ນທາງອອກສູ່ຊາຍແດນຫວຽດນາມ ທ່ານຜູ້ຊົມເນາະ ຍັງປະມານ 2 ກິໂລນີ້ລະ. ແຕ່ວ່າເສັ້ນທາງນີ້ ໂອ້ ຖືວ່າຍາມຝົນນີ້ໄປລຳບາກ. ໝູ່ບ້ານນີ້ເຂົາເຈົ້າກະເນັ້ນປູກກາເຟຂາຍເປັນຫຼັກ. ແມ່ນໝົດແລ້ວທ່ານຜູ້ຊົມ. ແຕ່ ຕ່ວ່າລະດູນີ້ທີ່ບ່າວຈ່ອຍມານີ້ ເຂົາເຈົ້າໜ້າຈະອັນນັ້ນໝົດແລ້ວ ເກັບຂາຍໝົດແລ້ວ. ແຊະ ສະບາຍດີ. ລາວຜັດເຂົ້າເນາະ ເຂົ້ານາແຊງບໍ່? ເຂົ້ານາປັງ. ກ່ຽວໝົດແລ້ວບໍ່? ເກັບກ່ຽວໝົດແລ້ວບໍ່? ລາວບໍ່ຈັກພາສາລາວຊ້ຳ ບໍ່ຮູ້ ບໍ່ຮູ້ບໍ່ພາສາລາວນີ້? ຕະດັງເລີຍເນາະ ຕະດັງເລີຍ. ເປັນຄົນຊົນເຜົ່າບຣູ ທ່ານຜູ້ຊົມ ຊົນເຜົ່າຕຣີ ຊົນເຜົ່າຕຣີ. ແຍະນຳບໍ່? ໂດຍເນຍນີ້ແຍະນຳບໍ່? ໂດຍເນຍຢູ່ເລື້ອຍ ຢູ່ເລື້ອຍ. ນີ້ໂດຍຫຍັງຊະນີ້? ໂດຍຊະໄລ. ໂອ້ ເຂົ້າໄຮ່ເດ້ເນາະ. ເຂົ້າໄຮ່ ເຂົ້ານາຍັງທັນໄດ້ກ່ຽວຊ້ຳ ຍັງທັນໄດ້ເກັບກ່ຽວ. ຝົນລົງເມັດແລ້ວບໍ່? ຊິໄດ້ອອກເມືອແລ້ວເນາະ. ໂອ້ ເຮືອນຊານເພິ່ນກະມຸງກຸບມຸງຕໍ່ເນາະ. ເພິ່ນເຮັດຫຍັງເດ້ຢູ່ນີ້ ເຮືອນຊານເຂົາເຈົ້າ. ຝົນລົງເມັດແລ້ວບໍ່? ມີແຕ່ໝາກກາເຟເດ້ຢູ່ ມີຕົ້ນກາເຟທັງໝົດຢູ່ໃກ້ໆນີ້ ເກັບກ່ຽວມາແລ້ວຕົ້ນກາເຟປີນີ້. ເຮັດຫຍັງກິນເດ້? ຕາຈ້າຫຍັງ? ກະມູນບໍ່ນີ້ ຫຼືອັນນະ? ຮະ? ກະມູນກັບຜູ້ສາວ. ເຮືອນຊານບ້ານຊ່ອງເພິ່ນ ຝົນຈະຕົກແລ້ວ ຄັນຝົນຕົກນີ້ຖ້າເຮົາອອກລຳບາກເດ້ທ່ານຜູ້ຊົມ. ອັນນັ້ນກໍຜັດເຂົ້າຢູ່. ໄປ ເດີນທາງອອກ ດຽວຝົນຮຳລັດທາງ. ເພາະວ່າຖ້າດິນນີ້ມັນຊິໄປບໍ່ໄດ້. ດິນແດງດິນດາກບໍ່? ເອີ້ນດິນດາກເລີຍເນາະ. ມັນກຳລັງຊິຕົກມາທ່ານຜູ້ຊົມ. ນ້ອງໆເພິ່ນຮື້ໝາກກາເຟເດ້ທ່ານຜູ້ຊົມ. ເອົ້າ ກູ້ເລີຍເນາະ ກູ້ເລີຍ. ເອົາ ເຮົາໄປລີ້ໃສເຮົາ? ໂອ້ ເຂົາຕາກມັນຫ້າວເລີຍເດ້. ເຂົາປິດຕອນມັນດິບໆ ແລ້ວກໍມາຕາກແດດຫັ້ນ. ຊອຍ ຊອຍ ຊອຍ. ເອົາ ເຮົາເດ້ບໍ່ລີ້ຝົນບໍ່? ຕອນນີ້ເກັບປົກໝາກກາເຟ ທາງນັ້ນແມ່ນຄືເຂົ້າ ປົກເຂົ້າ. ຕອນນີ້ປົກເຂົ້າໄຮ່ ເອີຍ ເຂົ້ານາ ເຂົ້ານາແຊງ. ເອົ້າ ປົກແນວໃດອັນນີ້? ເຂົ້ານາແຊງ. ໂຕ ຫາກໍ ຫາກັນນັ້ນ. ຜ້າບັດນ້ອຍໆດຽວໜຶ່ງ ໝົດແລ້ວບໍ່ຜ້າບັດ? ຝົນລົງມາແລ້ວ ຝົນລົງມາແລ້ວ. ໄປ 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 ໄປພຸ້ນລະ ຍັງໄກບໍ່? ຝົນຕົກຮຳແລ້ວບັດນີ້. ຝົນຕົກແລ້ວທ່ານຜູ້ຊົມ. ຝົນຕົກນີ້ ທັງບ່າວຈ່ອຍກໍມາລີ້ຝົນຢູ່ນີ້ແຫຼະ ມາຂໍລີ້ຝົນນຳເຂົາເຈົ້າ. ຊ່ວງນີ້ຝົນມັກຕົກຕະຫຼອດ. ໂອ້ ຝົນຕົກດົນຂະໜາດທ່ານຜູ້ຊົມ ຈົນປານນີ້ແລ້ວກໍຍັງບໍ່ຢຸດຕົກຢູ່. ເຮົານັ່ງຖ້າຢູ່ນີ້ເປັນຊົ່ວໂມງແລ້ວ ແຕ່ວ່າຝົນຍັງບໍ່ທັນໄດ້ຢຸດເລີຍ ບໍ່ມີທ່າທີວ່າຈະຢຸດ. ແມ່ໃຫຍ່ນັ້ນຕາກຝົນມາເລີຍທ່ານຜູ້ຊົມ ແຂ່ງຝົນມາເລີຍລາວກໍ ຝົນຕົກແຮງເລີຍ. ຂຶ້ນມາບ້ານນ້ອງດໍອີກຄັ້ງໜຶ່ງ ມາລີ້ບ່ອນເກົ່າ ແຕ່ວ່າມື້ນີ້ຝົນຕົກແຮງເລີຍທ່ານຜູ້ຊົມ ພາຍຸເຂົ້າ. ພາຍຸເຂົ້າທ່ານຜູ້ຊົມ ເປັນຊົ່ວໂມງແລ້ວ ຝົນຍັງບໍ່ຍອມຢຸດ. ຖ້າຝົນຕົກແຮງແບບນີ້ນີ້ ນ້ຳຫ້ວຍໄຫຼລັດທາງບໍ່ຈ່ອຍແລ້ວແບບນີ້ ຊິກັບບ້ານໄດ້ບໍ່ນໍ? ດຽວມາເບິ່ງນຳກັນທ່ານຜູ້ຊົມ. ຖ້ານ້ຳຫ້ວຍລົງໄວກໍໄດ້ກັບໄດ້ ກໍກັບໄດ້ນະ. ຖ້ານ້ຳຫ້ວຍນານລົງນີ້ກໍ ໂອ້ ຍາກ. ມາແຕ່ໃສເດ້ເນາະ ຄືແຂ່ງຝົນມາ. ໄປປູກບໍ່? ໄປປູກຜັກບໍ່? ໂອ້ ໄປແລ້ວ ໂອ້ຍ ອີ່ພໍ່ອີ່ແມ່ເອີຍ ຢ້ານພິລຶກກະດັກກະດໍ້. ຈົນປານນີ້ຝົນກໍບໍ່ໄດ້ຍອມຢຸດຕົກເລີຍທ່ານຜູ້ຊົມ. 2 ຊົ່ວໂມງກວ່າໆແລ້ວ ລີ້ຝົນນີ້ ຍ້າຍຈາກບ້ານເໜືອ ລົງມາບ້ານໃຕ້ນີ້ກໍຍັງຕົກຢູ່ຝົນກໍ ກໍຊິໄດ້ແຂ່ງຝົນເມືອເລີຍທ່ານຜູ້ຊົມ ຟ້າຝົນເມືອເລີຍນີ້ເນາະ. ຝົນຕົກ ພາຍຸລະດູຮ້ອນເນາະ. ໂອເຄ ບ່າວຈ່ອຍຂໍຈົບຄລິບໄວ້ສ່ຳນີ້ເດີ ສຳລັບຄລິບພາທ່ຽວພາເລາະຊົນນະບົດ ເມືອງເຊໂປນ ແຂວງສະຫວັນນະເຂດ. ຝາກກົດໄລ ກົດແຊ ກົດຕິດຕາມໄວ້ເດີທ່ານຜູ້ຊົມ ຈະບໍ່ໄດ້ພາດຄລິບໃໝ່ໆ ວ່າບ່າວຈ່ອຍຊິພາທ່ານຜູ້ຊົມເລາະທ່ຽວຊົນນະບົດ ເຂດໃດ ເມືອງໃດ ບ້ານໃດ ກໍກົດຕິດຕາມໄວ້ເດີທ່ານຜູ້ຊົມເດີ. ພົບກັນໃໝ່ໃນ EP ໜ້າ ສຳລັບ EP ນີ້ ສະບາຍດີ.